ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຮັບຊົມຂ່າວ. ລາວ-ຫວຽດນາມຫາລືຈຸດສຸມພັດທະນາຊົນນະບົດ. ຄະນະຜູ້ແທນລາວ-ຫວຽດນາມໄດ້ຈັດກອງປະຊຸມພົບປະສອງຝ່າຍໃນວັນທີ 8 ພະຈິກ 2017 ນີ້ ທີ່ນະຄອນຫຼວງວຽງຈັນ, ເຊິ່ງຝ່າຍລາວນຳໂດຍທ່ານ ທອງວັນ ວິໄລເຮືອງ ຮອງຫົວໜ້າຄະນະພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຂັ້ນສູນກາງ ແລະ ຫວຽດນາມນຳໂດຍທ່ານ ເລ ວັນເລີນ ຮອງຫົວໜ້າຄະນະຊີ້ນຳພາກຕາເວັນຕົກສຽງເໜືອສູນກາງພັກຄອມມູນິດຫວຽດນາມ. ການພົບປະໃນຄັ້ງນີ້, ສອງຝ່າຍໄດ້ມີການແລກປ່ຽນ, ສະຫຼຸບຕີລາຄາໝາກຜົນໃນການຮ່ວມມືໃນໄລຍະຜ່ານມາ, ເຊິ່ງໄດ້ມີຜົນສຳເລັດອັນຕັ້ງໜ້າໃນຫຼາຍດ້ານ, ໂດຍສະເພາະໂຄງການຮ່ວມມືພັດທະນາເຂດຊາຍແດນລາວ-ຫວຽດນາມ ທີ່ໄດ້ຈັດຕັ້ງປະຕິບັດຢູ່ 15 ຈຸດສຸມ ທີ່ນອນຢູ່ 13 ເມືອງຂອງ 10 ແຂວງ ແມ່ນໄດ້ມີຜົນສຳເລັດເປັນຢ່າງດີ, ໄດ້ເປັນເອກະພາບກຳນົດທິດທາງການຮ່ວມມືໃນຊຸມປີຕໍ່ໜ້າ 2018 ຫາ 2025 ເຊິ່ງສອງຝ່າຍເຫັນດີສຸມໃສ່ບູລະນະສ້ອມແປງບັນດາກິດຈະກຳ ແລະ ໂຄງການຕ່າງໆ ມີ 68 ໂຄງການ ມູນຄ່າ 67 ກວ່າຕື້ກີບ. ພ້ອມນັ້ນກໍເຫັນດີສຸມທຶນໃສ່ພັດທະນາ 15 ຈຸດສຸມ ມີ 84 ໂຄງການ ມູນຄ່າ 107 ກວ່າຕື້ກີບ. ພ້ອມນີ້, ສອງຝ່າຍເຫັນດີເປັນເອກະພາບຮັບຮອງເອົາ 13 ຈຸດສຸມໃໝ່ ເພື່ອເປັນຈຸດສຸມຮ່ວມມືພັດທະນາຊາຍແດນລາວ-ຫວຽດນາມ ໃນໄລຍະປີ 2018 ຫາປີ 2025 ມີ 312 ໂຄງການ ມູນຄ່າ 891 ກວ່າຕື້ກີບ. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.